ຮາໂຫຼ ສະບາຍດີ. ລາວແດນອີສານຈະມາແບ່ງປັນເຄັດລັບເພາະເມລັດທານຕະວັນ. ເມລັດທານຕະວັນຄືຕົ້ນອ່ອນທານຕະວັນ. ອັນນີ້ອາຍຸໄດ້ 7 ມື້. ວິທີເພາະງ່າຍໆ ດຽວແພດຈະແບ່ງປັນ. ເມື່ອເຮົາຊື້ ອັນນີ້ເປັນເມລັດທານຕະວັນເນາະ, ພາສາລາວທານຕາເວັນຫັ້ນນະ. ເຮົາໄປຊື້ຕາມຮ້ານທີ່ປູກເມລັດທັນຍະພືດນັ້ນແຫຼະ, ຊື້ມາ ແລ້ວກໍມາແຊ່ນ້ຳ. ແຊ່ນ້ຳເນີ້ຍມັນຈະຟູ, ເມລັດທານຕະວັນທີ່ດີມັນຈະຟູ. ທີນີ້ເຮົາກໍໃສ່ຖົງຜ້າຂາວບາງ, ຫໍ່ໃສ່ຜ້າຂາວບາງ ແລ້ວແຊ່ໄວ້ໜຶ່ງຄືນ. ແຊ່ໄວ້ໜຶ່ງຄືນ ແລ້ວເຮົາກໍເອົາອອກຈາກນ້ຳ ຫ້ອງບົ່ມເນາະ, ບົ່ມໄວ້ໜຶ່ງຄືນອີກ ແລ້ວຄ່ອຍເອົາມາລົງດິນ. ຫຼັກການລົງດິນ ອັນນີ້ແພຈະປູກໃນຖາດ, ປູກໃສ່ຖາດ, ປູກໃສ່ໃສກໍໄດ້, ບໍ່ຕ້ອງລົງດິນ, ແບບເອົາວາງບົນໂຕະ, ເອົາວາງ ຄືແພຈະເອົາວາງບົນໂຕະເລີຍແຫຼະ. ເອົາດິນໃສ່ປະມານ ໜາປະມານ 1 ນິ້ວ ຫຼື ນິ້ວເຄິ່ງນີ້ແຫຼະ. 1 ເຖິງ 3 ວັນແລກຫັ້ນນະ ເຮົາຊິເອົາຄຸມໄວ້ບໍ່ໃຫ້ມັນໂດນແສງ ເພື່ອທີ່ໃຫ້ຕົ້ນມັນອວບງາມ. ພໍ 3 ວັນແລກ ມັນອວບ ມັນດັນຜ້າທີ່ເຮົາຄຸມໄວ້ລະ ເຮົາກໍເປີດຜ້າອອກທີ່ຄຸມໄວ້ບໍ່ໃຫ້ໂດນແສງນະ. ທີນີ້ໃຫ້ມັນມາຮັບແສງ, ພໍໃຫ້ມັນຮັບແສງໃຫ້ມັນຂຽວຈັກໜ່ອຍ ປະມານ 7 ວັນ, 7 ວັນ 7 ມື້ກໍໄດ້ຕັດກິນແລ້ວ. ອັນນີ້ 7 ມື້ ອັນນີ້ນະ ຄືປູກງ່າຍພີ່ນ້ອງ, ປູກກິນເອງ. ເພາະວ່າບາງທີເຮົາໄປຊື້ຕະຫຼາດເນາະ ມັນແພງ, ຂີດໜຶ່ງ 20 30 ບາດ ມັນກໍແພງ. ແລ້ວທີນີ້ເຮົາກໍສາມາດ ທຸກຄົນສາມາດເຮັດໄດ້ນະ, ປູກໄດ້ ເພາະໄດ້. ກໍເລີຍແພໄດ້ລອງແລ້ວ ມັນງ່າຍ ມັນບໍ່ໄດ້ຍາກເລີຍ ແລ້ວມັນດີຕໍ່ສຸຂະພາບ, ວິຕາມິນລວມ ຄືໄດ້ ເທົ່າທີ່ສຶກສາມານະ ຕົ້ນອ່ອນທຸກຊະນິດ ບໍ່ວ່າຈະເປັນເຂົ້າໂອດ ເຂົ້າສາລີ, ຕົ້ນອ່ອນຜັກບຸ້ງ, ຕົ້ນອ່ອນທານຕະວັນ, ຖ້າອາຍຸມັນປະມານ 7 ວັນລົງມາ ຫຼື 14 ວັນລົງມາເນີ້ຍ ມັນຈະມີໂປຣຕີນ ແຮ່ທາດຫຼາຍໆຢ່າງລວມຢູ່ໃນຕົ້ນອ່ອນທຸກຊະນິດ. ຖ້າເຮົາເອົາມາກິນກໍຈະມີໄດ້ຮັບສານອາຫານຄົບຖ້ວນໃນຕົ້ນອ່ອນທຸກຊະນິດທີ່ເຮົານິຍົມກິນ. ສ່ວນມາກຄົນເຮົານິຍົມກິນກໍຈະມີຕົ້ນອ່ອນທານຕະວັນ, ຕົ້ນອ່ອນຜັກບຸ້ງ. ຕົ້ນອ່ອນຜັກບຸ້ງແພໄດ້ອັດຄລິບລົງແລ້ວເນາະ. ຖ້າຢາກໄປເບິ່ງສູດອັນຕົ້ນອ່ອນຜັກບຸ້ງກໍມີຄລິບຢູ່, ວິທີປູກຕົ້ນອ່ອນຜັກບຸ້ງກໍມີໃນຄລິບນັ້ນຢູ່ເນາະ. ອັນນີ້ກໍ 7 ມື້ນີ້, ມື້ນີ້ແພຈະມາຕັດແລ້ວໄປຜັດໃສ່ນ້ຳມັນຫອຍແຊບ ຫຼືຈະກິນກັບສົ້ມຕຳກໍໄດ້ ຫຼືວ່າຈະໃສ່ກ໋ວຍຕຽວ ໃສ່ເຝີ ໃສ່ອີ່ຫຍັງ ເຂົ້າປຽກຈັ່ງຊີ້ໄດ້ໝົດເລີຍເນາະ. ກໍເລີຍ ໂອ້ຍ ແພກໍເລີຍມາແບ່ງປັນໝູ່ເພື່ອນ ເຜື່ອວ່າມີເວລາກໍຊິເຮັດ. ຈິງໆແລ້ວມັນບໍ່ໄດ້ຍາກເລີຍເນາະ, ຄືມັນຕ້ອງມີເວລາ. ຖ້າເກີດວ່າໃສ່ໃຈສຸຂະພາບຈັກໜ່ອຍ ແບ່ງເວລາຈັກໜ່ອຍມາປູກ ເຮົາກໍໄດ້ກິນຕະຫຼອດ. ຄືທີ່ແພອະທິບາຍມາແຫຼະເນາະ, ຖ້າເກີດສົງໄສບ່ອນໃດກະສອບຖາມກັນມາໄດ້ເນາະ. ໄປຊື້ຕະຫຼາດນະ ມັນກະຖືກຢູ່ເນາະ, ມັນກະງ່າຍ, ແຕ່ວ່າບາງທີເຂົາໃສ່ສານເຄມີອີ່ຫຍັງ ເຮົາກໍບໍ່ສາມາດຮູ້ໄດ້ເລີຍເນາະ ວ່າມັນມີສານເຄມີອີ່ຫຍັງແດ່. ຖ້າເຮົາປູກເອງເນີ້ຍ ມັນກໍຈະໄດ້ກິນແບບສະບາຍໃຈ ແບບບໍ່ຕ້ອງເປັນຫ່ວງວ່າ ມີສານເຄມີອີ່ຫຍັງບໍ່ ເພິ່ນໃສ່ອີ່ຫຍັງທີ່ມັນມີສານເຄມີບໍ່ ຈັ່ງຊີ້ເນາະ. ຄືເຮົາປູກເອງນີ້ສະບາຍເລີຍ. ຖ້າບໍ່ມີເວລາອີ່ຫຼີເນີ້ຍ ຫົດນ້ຳມື້ລະເທື່ອກໍພໍ. ແຕ່ວ່າເວລາ ຂັ້ນຕອນການຫົດນ້ຳເນີ້ຍ ຄືແພຈະສີດພົ່ນອັນນີ້ເນາະ, ສີດພົ່ນ ຄືໃຫ້ປຽກ ແຕ່ຢ່າໃຫ້ແສະຫຼາຍ, ຄືໃຫ້ພໍດີປຽກ ພໍດີຊຸ່ມພໍ. ຢ່າໃຫ້ມັນປຽກຈົນແສະຈົນຊື້ນຫຼາຍ ມັນຊິເນົ່າເນາະ. ກະລົດທຳມະດານີ້ແຫຼະ, ພຽງແຕ່ວ່າບໍ່ໃຫ້ມັນປຽກຫຼາຍ ກະຊິໄດ້ ມັນກະຊິງອກງາມ ພາຍໃນ 7 ວັນໄດ້ກິນສະບາຍໆ, ໄດ້ກິນແບບປອດສານເຄມີ ປອດສານພິດ ສາລະພັດເມນູທີ່ເຮົາເອົາມາໃສ່ຜັດໃສ່ໝູອີ່ຫຍັງກະສະບາຍໆເນາະ. ອາດຈະບອກຊ້ຳອີກເທື່ອໜຶ່ງເນາະ, ວິທີເພາະຕົ້ນອ່ອນທານຕະວັນ ຄືຂັ້ນຕອນແລກເຮົາໄດ້ເມລັດມາແລ້ວ ເຮົາກໍເອົາເທລົງ ລ້າງໃຫ້ສະອາດ ລ້າງໃຫ້ສະອາດ. ພໍລ້າງເສັດສະອາດແລ້ວກໍເອົາຜ້າຂາວບາງມາເທໃສ່ຜ້າຂາວບາງຫໍ່ ແລ້ວກໍແຊ່ໄວ້ຄືນໜຶ່ງ. ຖ້າມັນຟູນະ ເຮົາສາມາດເອົາອັນໜັກໆມາທັບໃຫ້ມັນຈົມ, ສາມາດມາທັບໃຫ້ມັນຈົມລົງໄປ ເພື່ອທີ່ວ່າມັນຈະໄດ້ແຊ່ນ້ຳໄດ້ເຕັມທີ່ໜຶ່ງຄືນ. ແລ້ວຫຼັງຈາກຄືນທີສອງ ເຮົາກໍເອົາອອກຈາກນ້ຳມາພັກໄວ້ ຄືບົ່ມໄວ້ໜຶ່ງຄືນ ແລ້ວມັນກໍຈະງອກລາກອອກໜ້ອຍໜຶ່ງເນາະ. ແລ້ວເຮົາກໍໄປໂລຍໃສ່ດິນທີ່ເຮົາຕຽມໄວ້, ໂລຍໃສ່ດິນທີ່ເຮົາຕຽມໄວ້ໃນຖາດນະ. ພໍໂລຍໃສ່ແລ້ວກໍເອົາດິນມາໂລຍທັບອີກເທື່ອໜຶ່ງ ແລ້ວກໍຫົດນ້ຳ ເຊົ້າເຢັນກໍໄດ້ ຫຼືວ່າມື້ລະເທື່ອກໍໄດ້. ແລ້ວກໍລະຫວ່າງນັ້ນເຮົາກໍເອົາຜ້າມາຄຸມບໍ່ໃຫ້ໂດນແສງ, ບໍ່ໃຫ້ໂດນແສງ ແລ້ວກໍປະມານ 3 ມື້. ພໍມື້ທີສີ່ກໍເອົາຜ້າຄຸມອອກ ມັນກໍຈະເຈີແສງ ມັນກໍຈະເລີ່ມປ່ຽນສີຈາກຂາວກໍເປັນຂຽວເນາະ. ວັນທີຫ້າ ວັນທີຫົກ ວັນທີເຈັດ ເກັບກ່ຽວໄດ້ເລີຍ. ມື້ນີ້ແພຈະມາພາເພື່ອນໆເກັບກ່ຽວໄປຜັດກິນ. ຂັ້ນຕອນການຕັດຕົ້ນອ່ອນເນີ້ຍ ໃຊ້ມີດ ຫຼືວ່າຄັດເຕີ ໃຊ້ມີດ ຫຼືວ່າຄັດເຕີກໍໄດ້ເນາະ ເພາະວ່າຖ້າຄັດເຕີມັນຈະຄົມ ມັນຈະຄົມ ມັນຈະເຮັດໃຫ້ຕັດງ່າຍໆເນາະ. ດຽວມາຕັດໃຫ້ເບິ່ງ ວິທີການຕັດເຮົາຈະເຮັດຈັ່ງຊີ້ ເພາະວ່າຖ້າດຶງຫຼົກອອກ ມັນກໍຈະມີຮາກມັນຕິດນຳເນາະ ກໍເລີຍໃຊ້ ເອົາຜັດໃສ່ໝູ ໃສ່ສະຕໍໄດ້ໝົດ ກັບສົ້ມຕຳ ແຊບໆ ພີ່ນ້ອງ. ລອງໄປຜັດດູ ມີຄຸນປະໂຫຍດຫຼາຍຢ່າງ ເທົ່າທີ່ສຶກສາອ່ານໃນໜັງສື ມັນຈະມີໂປຣຕີນຫຼາຍໆຢ່າງລວມໃນຕົ້ນພືດທີ່ມີອາຍຸປະມານ 2 ອາທິດ 2 ອາທິດນີ້ ມັນຈະມີໂປຣຕີນ ມີສານອາຫານ ແຮ່ທາດຕ່າງໆ ລວມຢູ່ໃນນັ້ນ ມີສັບພະຄຸນຫຼາຍຢ່າງ. ທີ່ສຳຄັນ ເຮົາເພາະງ່າຍ ເພາະງ່າຍ ບໍ່ໄດ້ຍາກເລີຍ. ເພື່ອນໆ ລອງເອົາໄປເພາະກິນເບິ່ງ. ເຮົາບໍ່ໄດ້ໃສ່ປຸ໋ຍອີ່ຫຍັງເລີຍ ແຕ່ຖ້າຜູ້ໃດມີປຸ໋ຍທຳມະຊາດກໍມາໃສ່ໄດ້ ຢ່າງມູນສັດຢ່າງເงี้ຍ. ດິນທີ່ແພເພາະປູກກໍຄືດິນດຳ ດິນລ້ວນຊຸຍ ດິນດຳ ທີ່ເຮົາຊື້ຕາມຮ້ານຂາຍຕົ້ນໄມ້ຫັ້ນນະ ອັນນັ້ນເອົາມາເພາະໄດ້ເລີຍເນາະ. ຖ້າຢາກໃຫ້ມັນງາມກະເອົາພັນທີ່ມີມູນສັດ ມູນໄສ້ເດືອນມາປູກ ອັນນັ້ນກໍຈະຍິ່ງງາມເນາະ. ຂາວຈັ້ວະ ເປັນຕາແຊບພີ່ນ້ອງ ແຊບ ຫອມ ຫອມ ຫອມຕົ້ນອ່ອນນະ. ປູກງ່າຍ ແຕ່ຖ້າຜັກບຸ້ງມັນກໍຈະມີອາຍຸໃນການຈະເລີນເຕີບໂຕຊ້າກວ່າຕົ້ນອ່ອນທານຕາວັນປະມານ 1 ອາທິດ ເຖິງຈະລວມເປັນ 2 ອາທິດເຖິງຈະເກັບກ່ຽວ. ແຕ່ຕົ້ນອ່ອນທານຕາວັນນະ ອາທິດດຽວກໍໄດ້ເກັບກ່ຽວແລ້ວເນາະ. ຖາດໜຶ່ງທີ່ແພເພາະນີ້ປະມານ 1 ຂີດນີ້ແຫຼະ 1 ຂີດໄດ້ສອງຖາດ. ໄດ້ຕັ້ງຫຼາຍ. ກະສັ້ນເທົ່ານີ້ກ່ອນເນາະພີ່ນ້ອງ. ຢ່າລືມກົດຕິດຕາມຊ່ອງສາວລາວແດນອີສານແດ່ເດີ ເພາະວ່າຈະໄດ້ມີຄລິບໃໝ່ໆ ໃຫ້ໝູ່ເພື່ອນ ແບ່ງປັນໝູ່ເພື່ອນເນາະ ເຜື່ອສົນໃຈ ຜູ້ໃດຍັງບໍ່ຮູ້ວິທີກໍຈະໄດ້ແບບເອົາໄປເຮັດກິນ ຫຼືວ່າເອົາໄປປູກກິນປູກຂາຍກໍໄດ້ເນາະ. ຝາກກົດຕິດຕາມ ກົດ ກະດິ່ງ ຈະໄດ້ແຈ້ງເຕືອນເວລາມີຄລິບໃໝ່ໆ ຈະໄດ້ເດ້ງຂຶ້ນໄປເຫັນໂພສນັ້ນກ່ອນເນາະ. ຄັນຊັ້ນເທົ່ານີ້ໄປກ່ອນເດີ ສະບາຍດີ ບາຍບາຍ.